ເອົ້າ ທຸກຄົນ ພາທຸກຄົນມາເບິ່ງຄລິບນີ້ເນາະ. ຫຼັງຈາກຫຼິ້ນສົງການເນາະ ໄວລຸ້ນຄືກັນອອກເນາະ ເອີ້ນວ່າສາຍປາຕີ້ເນາະ ສາວສາຍປາຕີ້ ໄປດື່ມຖືກຄໍລາເຈນສາຍພັນໃໝ່ ເຂົາເອີ້ນວ່າສາຍພັນຫຍັງບໍ່ຮູ້ລະ ສາຍພັນປຸກເສກອີ່ຫຍັງນີ້ເນາະ ຫຼືວ່າເຂົາປະສົມຢາປຸກເສກອີ່ຫຍັງໃສ່ກໍໄດ້ເນາະ. ບັງເອີນລາວໄປກິນນີ້ ເບິ່ງອາການຂອງລາວ. ມື້ຄືນນີ້ແດ່ ມື້ ຄືນນີ້ໄດ້ໄປຫຼິ້ນຫຍັງບໍ່? ບໍ່ຮູ້ ໝູ່ຜູ້ຢູ່ນຳໝູ່ຢູ່ບໍ່? ອັນນີ້ລະສາເຫດຂອງການໄປປາຕີ້ເນາະ. ບາງຄົນອາດຈະບໍ່ຮູ້ວ່າສາຍປາຕີ້ມັນແມ່ນຫຍັງເນາະ. ສາຍປາຕີ້ກໍມີຫຼາຍປະເພດເນາະ ມັນມີຄໍລາເຈນບໍ່ ມັນມີກາເຟບໍ່ ມັນກໍມີຫຼາຍໆຢ່າງດອກ ເປັນເຄເປັນຫຍັງເນາະ ສານເສບຕິດຂອງໄວລຸ້ນເຂົາອາດຈະຮູ້ໝົດທຸກຢ່າງເນາະ. ສຳລັບສາຍປາຕີ້ ຕ້ອງລະມັດລະວັງເນາະ ຜູ້ຍິງໂດຍທີ່ບໍ່ຮູ້ຫຍັງໄປນຳໝູ່ນຳຄູ່ນະ ໄປຫຼົງດື່ມເຂົ້າໄປກິນເຂົ້າໄປເນາະ ເກີດອາການຊັກແບບນີ້ແຫຼະ ເຫັນບໍ່ ຊັກເດົາແກກໆໆແບບນີ້ເນາະ. ອັນນີ້ເຂົາເອີ້ນວ່າສາຍພັນໃໝ່ ເຂົາເອີ້ນວ່າຫຍັງເກາະ ຄໍລາເຈນເຊັກ ເອີ້ນວ່າເຊັກສາຍຕີ ເຊັກສາຍຕີເນາະ. ເວລາເຈົ້າກິນເຂົ້າໄປ ອາການເຈົ້າຊິເກີດເປັນແບບນີ້ແຫຼະເນາະ ອາດເປັນແບບນີ້ເລີຍ. ຄົນເຮົານະ ອາການມັນນະບໍ່ຄືກັນ ບາງຄົນກິນກະຮ້ອງກະໄຫ້ເນາະ ບາງຄົນກິນກະມ່ວນມັນຊື່ນ ບາງຄົນກິນກະນັອກ ເລີໄປເລີຍນະ ແບບສະໝອງມັນລົບລ້າງສະໝອງເຈົ້າ ມັນເຮັດໃຫ້ສະໝອງເຈົ້ານະເລີເນາະ. ກໍຄືແບບເຫັນນີ້ແຫຼະເນາະ ໄວລຸ້ນ ສຳລັບໄວລຸ້ນສາຍຕີນະ ຕ້ອງລະມັດລະວັງເນາະ ເວລາໄປຫຼິ້ນນຳໝູ່ນຳຄູ່ນະ. ທີ່ຈິງແລ້ວເຈົ້າຫຼີກລ່ຽງໄດ້ ເຈົ້າບໍ່ຕ້ອງໄປນຳໝູ່ນຳຄູ່ເລີຍ ແບບນີ້ເນາະ ເພາະວ່າຄົນມັນຫຼາຍນະ ເຂົາຊິບໍ່ຫວັງດີນຳເຮົາກໍໄດ້ ແນວໃດກໍມີເນາະ. ສຳລັບໄວລຸ້ນນະ ຜູ້ທີ່ຖືກຖືຢາເຊັກຫຍັງ ເຊັກປຸກເຊັກ ເອີ້ນວ່າຢານັ້ນເນາະ ລັກໃຫ້ຜູ້ຍິງກິນຫັ້ນນະ ກິນແລ້ວເກີດມີອາການເນາະ ຢາກມີທາງເພດສຳພັນຫັ້ນນະ ຢ້ານເຂົາປະສົມອັນນີ້ເຂົ້າໄປນຳເຫຼົ້ານຳເບຍນະ. ເວລາເຈົ້າກິນເມົາແລ້ວ ເຈົ້າອາດຈະບໍ່ຮູ້ດອກ ຈອກເບຍນະ ມັນຕັ້ງລຽງກັນຢູ່ເນາະ ເວລາເຂົາໃສ່ເຈົ້າອາດຈະບໍ່ເຫັນເນາະ. ອັນນີ້ຕ້ອງລະມັດລະວັງເດີ ສຳລັບໄວລຸ້ນສາຍຕີນະ ໄປກິນນຳໝູ່ນຳຄູ່ຫັ້ນນະ. ເຫັນບໍ່ ເວລາເປັນຫຍັງມານີ້ບໍ່ມີໃຜເບິ່ງເຈົ້າເນາະ ມີນອກຈາກພໍ່ກັບແມ່ ເຫັນບໍ່. ເຕືອນສະຕິແລ້ວໄວລຸ້ນ ຄືສາວຄົນນີ້ແຫຼະ ເຫັນບໍ່ ຊັກປັບໆ ຂະໜາດໝູ່ລາວຢູ່ໃນຫັ້ນ ໝໍຖາມມັນຍັງບໍ່ຮູ້ວ່າຢູ່ໃນເຫດການຫຍັງນະ. ທີ່ຈິງລາວຮູ້ຢູ່ ກິນຄໍລາເຈນຫັ້ນນະ ຄັນລາວເວົ້ານີ້ພະຍາດແພດໝໍນະ ຮ້າຍລາວບໍ່ເບິ່ງລາວເນາະ. ດີແຫຼະ ທີ່ແພດໝໍເຂົາເຈົ້າກໍຍັງຮູ້ວ່າລາວຕ້ອງກິນຖືກສາຍຄໍລາເຈນແນ່ນອນເນາະ. ຢ່າໄປໂຕ້ແພດໝໍເລີຍ ຖ້າເຈົ້າກິນຫຍັງມາ ເຈົ້າຕ້ອງບອກເຂົາເນາະ ເຂົາຈຶ່ງຊິຮູ້ວ່າວິທີແກ້ແນວໃດແມ່ນບໍ່. ເຂົາອາດຈະໄປຮຽນຮູ້ມາແລ້ວ ແຕ່ເຈົ້າຍັງຢ້ານເຂົາຮູ້ເຂົາຮ້າຍແນວນີ້ ໂອ້ຍ ບັດເຂົາຮັກສາປົວຜິດພາດມາ ອາດຈະເຖິງຂັ້ນເສຍຊີວິດກໍໄດ້ເນາະ. ເວລາເກີດເຫດການຫຍັງມານະ ເຈົ້າເວົ້າຄວາມຈິງໂລດ ເຈົ້າບໍ່ຕ້ອງຢ້ານເນາະ ມາເຖິງຂັ້ນນີ້ລະ ເຈົ້າຕ້ອງບອກແພດບອກໝໍໂລດນະ. ສະນັ້ນລະ ທຸກຄົນຕ້ອງມີສະຕິເນາະ ເວລາໄປໃສເນາະ ໄປຫຼິ້ນນຳໝູ່ນະ ເພາະວ່າຢູ່ໃນປະເທດລາວນີ້ ເລື່ອງສານເສບຕິດກ່ຽວກັບຂອງໄວລຸ້ນທຸກມື້ນີ້ນະ ມັນຫຼາຍທີ່ສຸດແຫຼະຕອນນີ້ນະ ເພາະວ່າຕຳຫຼວດນີ້ບໍ່ສາມາດຄວບຄຸມໄດ້ເນາະ ເລື່ອງນີ້ເນາະ ມັນມີທຸກບອກທຸກບ່ອນເລີຍ ມັນຫຼາຍແຮງ ເລື່ອງສິ່ງເສບຕິດແບບນີ້ເດ້ ຫຼາຍທີ່ສຸດ ຈົນບໍ່ສາມາດຄວບຄຸມໄດ້. ມັນມີທຸກບ່ອນ ທຸກບ້ານ ທຸກເຮືອນ ຕົງໆ ແລ້ວເຂົາຮູ້ໝົດຢູ່ໃນປະເທດລາວນີ້ ບ້ານໃດກໍ ເລື່ອງສິ່ງເສບຕິດແບບນີ້ເນາະ. ສະນັ້ນ ຜູ້ໃດເປັນພໍ່ເປັນແມ່ເນາະ ຫຼືວ່າອ້າຍເອື້ອຍນ້ອງເນາະ ຕ້ອງເຕືອນສະຕິລູກຫຼານ ຢ່າໄປກິນເດັດຂາດເນາະ. ຫຼີກລ່ຽງໄດ້ ບໍ່ໃຫ້ໄປນຳໝູ່ນຳຄູ່ເລີຍເນາະ ເລື່ອງແບບນີ້ນະ ມັນອັນຕະລາຍທີ່ສຸດນະ ເຖິງຂັ້ນວ່າເສຍຊີວິດໄປຫຼາຍຄົນແລ້ວ ສຳລັບເລື່ອງເຫດການແບບນີ້ເນາະ.